ມາຊົມຕົ້ນໄຊ ມາຊົມຕົ້ນທຳມະຊາດ ກຳລັງປູກເກືອບປີໜຶ່ງເນາະ. ນີ້ ເດັດ ຊິແກ້ໄຂຕົ້ນໄມ້ ຊິເດັດຕົ້ນໄມ້ ຕົ້ນໄມ້ນີ້ ຍິ່ງເດັດ ຍິ່ງຕັດ ຍິ່ງກຳຈັດມັນ ກະຍິ່ງແຕກງ່າ ແຕກກິ່ງ ເປັນເພາະຫຍັງ? ພໍຈະໜ້ອຍ ເປັນເພາະເຮົາກຳຈັດບໍ່ຖືກທີ່ ເຮົາແກ້ໄຂບໍ່ຖືກທີ່. ເພາະວ່າເຮົາແກ້ໄຂຢູ່ທີ່ປາຍເຫດ ຢູ່ທີ່ຍອດເຫດ ມັນກະເລີຍຍິ່ງຕັດຍິ່ງແຕກຫຍ້າ ແຕກກິ່ງແຕກງ່າ. ແຕ່ຖ້າເຮົາຕັດບ່ອນຕົ້ນເຫດ ຄືຕັດກົກມັນນະ ເຮົາຈະກຳຈັດມັນໄດ້ ເຮົາຈະທຳລາຍສູນພັນ ເຜົ່າພັນມັນໄດ້. ອັນນີ້ຄືກັນແຫຼະ ສົມທຽບ ທຸກສິ່ງທຸກຢ່າງ ບັນຫາ ຖ້າວ່າເຮົາແຕ່ລະຄູ່ແຕ່ລະຄົນ ຜູ້ເປັນໃຫຍ່ກໍດີ ຜູ້ມີອຳນາດກໍດີ ຖ້າເຮົາຢາກແກ້ໄຂຄົນ ຖ້າເຮົາຢາກແກ້ໄຂຄົນອື່ນ ຢ່າໄປແກ້ເລີຍ ມັນແກ້ບໍ່ຖືກ ແກ້ໄຂບໍ່ຖືກ. ຍິ່ງແກ້ໄຂກໍຍິ່ງແຕກກິ່ງແຕກກາ ຍິ່ງທຸເລະທຸເລດໄປ ຍິ່ງບໍ່ໄດ້ຜົນ. ແຕ່ຖ້າເຮົາຢາກແກ້ໄຂແທ້ ເຮົາຕ້ອງນ້ອມມາແກ້ໄຂເຈົ້າຂອງເອງ ແກ້ໄຂຕົນເອງ ແກ້ໄຂຜູ້ດຽວ ແກ້ໄຂເຮົາເອງ. ຖ້າເຮົາແກ້ໄຂຕົວເອງໄດ້ ຜູ້ນີ້ກໍແກ້ໄຂຕົນເອງ ຜູ້ນັ້ນກໍແກ້ໄຂຕົນເອງ ແຕ່ລະຄົນແກ້ໄຂຕົນເອງ ທຸກສິ່ງທຸກຢ່າງມັນຊິດີງາມ ທຸກສິ່ງທຸກຢ່າງມັນຊິສົມບູນແບບ ທຸກສິ່ງທຸກຢ່າງມັນຊິເພີເຟັກເນາະ. ຈົ່ງເຂົ້າໃຈ ແກ້ໄຂໃຫ້ຖືກທີ່ ແກ້ໃຫ້ຖືກໝ່ອງ ແກ້ຢູ່ຕົ້ນເຫດເດີ. ຢ່າແກ້ໄຂຄົນອື່ນ ຕ້ອງແກ້ໄຂຕົນເອງ ເຮົາຈະໄດ້ຄວາມສົມບູນແບບ ເຮົາຈະເພີເຟັກເນາະ. ອະນຸໂມທະນາສາທຸ. ເອົາ ເດັດເລີຍ ຫັກເລີຍ ໃຫ້ມັນແຕກກິ່ງ ໃຫ້ມັນງາມກວ່າເກົ່ານີ້.